ແຄ່ນີ້ແຫຼະ. ຂ້າງນີ້ໄດ້ປ່ອງໜຶ່ງເນາະ. ຂ້າງນີ້ປ່ອງໜຶ່ງ. ໂດຍ. ຮອດແຕ່ນີ້ນີ້. ໂດຍ ໂດຍ. ຕາມແມ່ເພິ່ນເວົ້າເນາະ. ໂດຍ. ບັດແລ້ວ ບັດທາງນອກເຮົາມາແອ້ມຕົວນີ້ຂຶ້ນໄປບາດນີ້ ແອ້ມຂ້າງນີ້ຂຶ້ນໄປ ໃຫ້ເຫັນເຫຼັກຕົວນີ້ ໃຫ້ເຫັນເຫຼັກວົງກົບນີ້ເນາະ. ແມ່ນ ທາງນອກແອ້ມ ຕີນວົງກົບ ຂຶ້ນໄປ. ຕີນວົງກົບຂຶ້ນໄປ ຄືທາງລຸ່ມນີ້ເຮົາປະໂລ່ງເຫັນລູກຕິ່ງຄືເກົ່າ. ແມ່ນ ແອ້ມແຕ່ທາງໃນ. ໂດຍ. ແຕ່ທາງໃນເຮົາແນມບໍ່ເຫັນ ແຕ່ທາງນອກແນມເຂົ້າມາເຫັນ. ໂດຍ ໂດຍ ແອ້ມແຕ່ທາງໃນ. ໂດຍ ທາງນອກແມ່ນແນມມາເຫັນ. ແມ່ນ ເພາະວ່າວົງກົບເຮົາຊິໄດ້ຕັ້ງແມ່ມັນນີ້ນະ ນີ້ ຊິຕັ້ງແມ່ເສົານີ້ຂຶ້ນມາໄດ້ວົງກົບນະ. ປະມານກວ້າງສ່ຳໃດຫະ? ນີ້ ຮອດປະມານນີ້ແຫຼະນີ້. ຮູມັນກໍຊິເຫຼືອປະມານນີ້ແຫຼະ ຮູມັນ ຮູຂຶ້ນເຂົ້າມານີ້. ໄດ້ແລ້ວສ່ຳນັ້ນກະເນາະ. ໄດ້ຢູ່ ຂ່າວດົມຢູ່ 50 60 ເຊັນ 70 ໄປເຊັນ. ໂດຍ ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍເນາະ. ໂດຍ ພົບພໍ້ມື້ນີ້ພີ່ນ້ອງເອີຍ ບ່າວພາມີກະແວະວຽນມາເຮືອນຊານແມ່ບິ້ງຄືເກົ່າເນາະພີ່ນ້ອງເນາະ. ມາເປີດຄລິບມື້ນີ້ຢູ່ຕາກຍຸງກາງປ່າພີ່ນ້ອງເອີຍ. ໂດຍ ມື້ນີ້ທາງບ່າວພາມີເນາະ ພາທາງຊ່າງລົດກັບທີມງານເພິ່ນພີ່ນ້ອງເອີຍ ມາດຳເນີນການ ມີປ່ຽນແຜນພີ່ນ້ອງເອີຍ ຊິມາໃສ່ວົງກົບພີ່ນ້ອງເນາະ ຕັ້ງວົງກົບ ແລ້ວກໍເຮົາຊິໄປຊື້ບານມາໃສ່ພີ່ນ້ອງເອີຍ. ຫຼັງຈາກວ່າເພິ່ນຕັ້ງແລ້ວ ກໍຊິໃສ່ບານກະຈົກຄືເກົ່າເນາະ ແວ່ນດຳຄືເກົ່າພີ່ນ້ອງເອີຍ. ເພາະວ່າເວລາຝົນຕົກແລະຝົນສາດເຂົ້າພີ່ນ້ອງເອີຍ ແລ້ວກໍຊິເຮັດໃຫ້ທາງໄມ້ແປ້ນເນາະ ຜຸພັງ ກໍເລີຍວ່າປ່ຽນແຜນໃໝ່ພີ່ນ້ອງເອີຍ ແລ້ວເຮົາຊິມາໃສ່ແວ່ນ ແລ້ວບ່າວພາມີຊິເອົາອັນວົງກົບໄປປ່ຽນພີ່ນ້ອງເອີຍ ເພາະວ່າທາງໜ້າມັນແມັດ 50 ເນາະ ແລ້ວຊິໄປປ່ຽນເອົາແມັດ 20 ມາໃສ່ທາງຫຼັງພີ່ນ້ອງເອີຍ. ເອົາໄປປ່ຽນແລ້ວຊື້ມາເພີ່ມອີກວົງໜຶ່ງເນາະພີ່ນ້ອງເນາະ. ໂດຍ ແລ້ວບັດນີ້ທາງແມ່ບິ້ງເນາະ ເພິ່ນກໍໃຫ້ເຮົາໂຊເຫຼັກພີ່ນ້ອງເອີຍ ໂຊເຫຼັກ ເຫັນເຫຼັກຄືເກົ່າ ແຕ່ວ່າເຮົາຊິແອ້ມທາງໃນເນາະພີ່ນ້ອງເນາະ ໃສ່ທາງໃນ ແຕ່ກໍແອ້ມຝາເຊີລາຄືເກົ່າແຫຼະພີ່ນ້ອງເອີຍ. ແລ້ວເຮົາຊິໄປເບິ່ງເນາະວ່າຊ່າງລົດເພິ່ນຊິອອກແບບຈັ່ງໃດເນາະພີ່ນ້ອງເນາະ. ໂດຍ ເອົາເນາະ ເຮັດຈັ່ງໃດກໍຍັງແກ້ໄຂໄດ້ຢູ່ພີ່ນ້ອງເອີຍ ເພາະວ່າຝົນຕົກເຮົາກໍຊິບໍ່ໄດ້ປຽກ ແລະແປ້ນເຮົາກໍຊິບໍ່ໄດ້ຜຸພັງພີ່ນ້ອງເອີຍ. ລວມທັງໝົດທັງມວນເນາະ ຄ່າຊ່າງພີ່ນ້ອງເອີຍ ຄ່າຊ່າງ 20,000 ພີ່ນ້ອງເອີຍເນາະ. ແອ້ມນີ້ກະຖືວ່າກະກວ້າງຢູ່ພີ່ນ້ອງເອີຍ ແອ້ມໃສ່ຝາເຊີລາ ບາງທີຊິໄປເອົາຝາເຊີລາເນາະພີ່ນ້ອງເນາະ. ໂດຍ ເອົາ ຈັ່ງໃດ ຫຼັງຈາກຈົບຄລິບນີ້ ບ່າວພາມີກະຊິໄປສົ່ງປາແດກຄືເກົ່າພີ່ນ້ອງເອີຍ ຂາຍປາແດກເດີຊ່ວງນີ້ພີ່ນ້ອງເອີຍ. ຝາກອຸດໜູນຊ່ອຍບ່າວພາມີແດ່ເດີພີ່ນ້ອງ. ສ່ວນຫຼາຍກະພີ່ນ້ອງຝັ່ງໄທເພິ່ນກະຖາມຫຼາຍພີ່ນ້ອງເອີຍ. ແຕ່ບ່າວພາມີກະຖາມເອື້ອຍກຶມເນາະ ຜູ້ທີ່ເພິ່ນເຄີຍສົ່ງເຄື່ອງຂອງ ລາວວ່າຊ່ວງນີ້ຫັ້ນ ຄ່າຝາກມັນແພງພີ່ນ້ອງເອີຍເນາະ ຄ່າຝາກແພງ ແລ້ວກະເສຍພາສີແພງພີ່ນ້ອງເອີຍ ແລ້ວເຮົາບໍ່ຈັກຄຳຝາກເນາະ. ເພາະວ່າປາແດກຫັ້ນ 50 ພັນ ຕົກຢູ່ 73 ບາດໄທຕໍ່ໂລໜຶ່ງພີ່ນ້ອງເອີຍ. ຫຼືວ່າເຮົາຈະຄິດເພີ່ມບໍ່ ຫຼືວ່າຈັ່ງໃດເນາະ ດຽວຊິສຶກສາຖາມເພິ່ນອີກຄັ້ງກ່ອນພີ່ນ້ອງເອີຍ ວ່າມັນສົ່ງໄປໄດ້ບໍ່ເນາະ. ວ່າສົ່ງໄປໄທ ສ່ວນຫຼາຍກໍພີ່ນ້ອງຝັ່ງໄທກໍຢາກຊື້ຊ່ອຍນີ້ຫຼາຍແຮງອີ່ຫຼີພີ່ນ້ອງເອີຍ. ແຕ່ສະເພາະຝັ່ງລາວເຮົາເນາະພີ່ນ້ອງເນາະ ຂາຍເປັນຖັງຫັ້ນ ຖັງລະ 750,000 ເດີພີ່ນ້ອງ. ຖ້າວ່າພໍ່ໆແມ່ໆຢູ່ຕ່າງປະເທດ ຫຼືວ່າຢາກຊື້ໃຫ້ລູກຫຼານກິນຢູ່ເມືອງລາວເຮົາກໍໄດ້ ຖ້າວ່າຢາກອຸດໜູນຊ່ອຍກໍໄດ້ເດີພີ່ນ້ອງ. ໂດຍ ໄປຊະເນາະ ດຽວອັນຈົບຄລິບແລ້ວເຮົາຊິໄປສົ່ງປາແດກເຮົາພີ່ນ້ອງເອີຍ. ມື້ນີ້ກໍຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ເພິ່ນຢູ່ທາງຕ່າງປະເທດພີ່ນ້ອງເອີຍ ເພິ່ນບໍ່ປະສົງອອກຊື່ອອກນາມເນາະ ເພິ່ນໄດ້ຊື້ປາແດກຊ່ອຍບ່າວພາມີ 30 ກິໂລພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີແມ່ເອີຍ ໃຫ້ເຈົ້າຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ການງານການເງິນກໍຂໍໃຫ້ແມ່ລາບລື່ນເດີເນາະ ສາທຸເນາະ. ບ່າວພາມີຊິໄປສົ່ງໃຫ້ພີ່ນ້ອງເພິ່ນ ພີ່ນ້ອງເອີຍ 30 ກິໂລ ພີ່ນ້ອງເນາະ. ເກັບໄວ້ກິນຫຼາຍປີກໍໄດ້ ພີ່ນ້ອງເອີຍ. ໂດຍເນາະ ບັນຍາກາດເຮືອນແມ່ບິ້ງ ປາໂທ້ ໝາກຫຍັງອັນນີ້ເນາະ ຕົ້ນຫຍັງອັນນີ້ ກິນໄດ້ບໍ່ໝາກນີ້ຫະ? ສົ້ມໆ ຫວານໆ ໄດ໋ນີ້ເນາະ ນີ້ນະ ໝາກລະໂມງ ໝາກສົ້ມໂມງ ໝາກສົ້ມໂມງເນາະ. ອັນນີ້ເອົາໄວ້ກົກມະເຂືອເອິກ ອັນນີ້ຫະ. ນີ້ແມ່ຕູ້ຄຳນີ້ ອັນນັ້ນເບິດແລ້ວພີ່ນ້ອງເອີຍ. ເຈົ້າຂອງນີ້ ເຫັນຢູ່ບໍ່? ອັນນີ້ມັນໝາກອຶນີ້ເນາະ. ຖ້າເຮົາເດັດນີ້ ຍອດມັນແຮງແຕກອອກ ບັດແກງໜໍ່ໄມ້ກໍຊິມາເກັບ. ຕ່າງວ່າເຮົາອັນເດັດຍອດໃຫ້ເພິ່ນເລີຍພີ່ນ້ອງເອີຍ. ລາວຫວ່ານໄວ້ນີ້ ຂ້າງເຮືອນແມ່ບິ້ງນີ້ກໍພໍໄດ້ກິນເດ້ນີ້. ນີ້ຜັກບ້ວງກ້ຽງ ບຳລຸງສາຍຕາ. ນີ້ຜູ້ໃດນອນບໍ່ຫຼັບກິນຜັກບ້ວງກ້ຽງນີ້ ງົວກິນເບິດແຫຼະ. ທັງເທິງພຸ້ນມັນຂຶ້ນພຸ້ນເນາະ. ເກັບມາລວກກໍຫຼາຍເທື່ອແຫຼະ. ຜັກບ້ວງກ້ຽງ. ອ້າວ ພໍ້ກັບຊ່າງລົດອີກແລ້ວພີ່ນ້ອງເອີຍ ແທກຢູ່. ງາມຂະໜາດ ຂຽວອຶມທຶມຢູ່ ທຳມະຊາດຄັກ. ເອົາເນາະ ທາງຊ່າງຍັງແທກຢູ່ພີ່ນ້ອງເອີຍ. ບ່າວຄຳໂກ້ນີ້ເຮັດວຽກສອດແຈ້ງມື້ຄືນນີ້ ນັ່ງໃນຕາລ່າງນີ້ແຫຼະ ຄິດວ່າຊິເຮັດວຽກໃນຫ້ອງ ບໍ່ແມ່ນພີ່ນ້ອງເອີຍ. ລຸກມາເຫັນນັ່ງໃນຄອມຢູ່ໃນຕາລ່າງ ກາງເວັນນອນເນາະ. ອັນນີ້ບ່ອນປູກຕົ້ນໄມ້ເດ້ນີ້ ບ່ອນປູກຕົ້ນໄມ້. ບໍ່ຮູ້ວ່າພໍ່ເພິ່ນຊິໃຫ້ປູກຕົ້ນຫຍັງ ແຕ່ຕ້ອງເຮັດຮົ້ວກ່ອນເດ້ ຄັນຊິປູກກະເນາະ ຊັ້ນບໍ່ໄຫວນຳງົວ. ສະບາຍດີເດີ ໄອ້ລົດເດີ. ໂດຍ. ມີເຫຼັກຢູ່. ເຮົາມາເບິ່ງເນາະພີ່ນ້ອງ ວ່າຫຼັງຈາກວ່າເພິ່ນຕັ້ງວົງກົບແລ້ວຊິອອກມາເປັນຈັ່ງໃດ ເພາະວ່າເຫຼັກນີ້ຍັງເຫັນຄືເກົ່າພີ່ນ້ອງເອີຍ. ແມ່ເພິ່ນ ແມ່ບິ້ງເນາະ ເພິ່ນອອກຄວາມຄິດພີ່ນ້ອງເອີຍ ກັບພໍ່ເພັດຫັ້ນແຫຼະວ່າ ເຮົາມາເບິ່ງນຳກັນພີ່ນ້ອງວ່າ ເພາະວ່າເຮົາແນມມາແລ້ວເຮົາຈະເຫັນເຫຼັກໂຊຄືເກົ່າ ໂຊລູກຕິ່ງຫັ້ນນະ. ທາງໜ້າກັບທາງຫຼັງພຸ້ນກໍໃຫ້ເຫັນລູກຕິ່ງຄືເກົ່າ. ເນາະ ແລ້ວເຮົາແນມມາແຕ່ທາງນອກພີ່ນ້ອງເອີຍ ເຮົາກໍຊິເຫັນລູກຕິ່ງນີ້ເນາະ ເພາະວ່າເຮົາບໍ່ໄດ້ປິດລູກຕິ່ງພີ່ນ້ອງເອີຍ ແນມມາກໍເຫັນລູກຕິ່ງຄືເກົ່າ ແຕ່ຊິຕັ້ງຢູ່ທາງໃນ ນີ້ກໍຄືກັນພີ່ນ້ອງເອີຍ ຊິຕັ້ງໃນຫຼ່ຽມໃນນີ້ເນາະ ແນມມາເຮົາກໍຈະເຫັນລູກຕິ່ງທາງນອກ ກະຊິງາມອີກແບບພີ່ນ້ອງເອີຍ ເພາະວ່າເຮົາບໍ່ຢາກໃຫ້ເສຍລູກຕິ່ງເຮົາ ໂດຍ ນີ້ແຫຼະເນາະ ເຮົາກໍຊິຕັ້ງໄປລາຍນີ້ແຫຼະພີ່ນ້ອງເອີຍ ວົງກົບເຮົາ ແຕ່ວ່າລູກຕິ່ງເຮົານີ້ກໍຍັງຄືເກົ່າເນາະ. ເພາະ າະວ່າຄັນຊິໃສ່ຜ້າມ່ານພີ່ນ້ອງເອີຍ ບັດຍາມບ່າວຄຳໂກ້ຫຼານແມ່ບິງບໍ່ຢູ່ ຫຼືວ່າເຮົາບໍ່ຢູ່ ກະຊິບໍ່ມີຄົນເອົາຜ້າມ່ານລົງໃຫ້ພີ່ນ້ອງເອີຍ ກະເລີຍວ່າຕັດບັນຫາໄປວ່າ ແມ່ເພິ່ນໃຫ້ຊື້ວົງກົບມາໃສ່ພີ່ນ້ອງເອີຍ ຊື້ມາໃສ່ ແຕ່ວ່າຕັ້ງທາງໃນ ທາງນອກແນມມາແຕ່ນອກພຸ້ນ ກະຄືຊິເຫັນລູກຕິ່ງຄືເກົ່າ. ອັນນີ້ເຮົາກະຊິໃສ່ເປັນປະຕູທາງເຂົ້າເນາະພີ່ນ້ອງເນາະ ວົງອັນ 80 ຄູນ 2 ແມັດຢູ່ນີ້ພີ່ນ້ອງເອີຍ. ບັດນີ້ກໍຄືຊິປິດເບິດເລີຍ ແຕ່ວ່າຍັງເຫັນຄືເກົ່າ ເຫັນໂຊລູກຕິ່ງ. ທາງໜ້ານີ້ກະແມ່ເພິ່ນຊິຈົ່ງເຮັດໂລ່ງເລີຍເນາະພີ່ນ້ອງ ບໍ່ໄດ້ໃສ່ເພດານ ເພາະວ່າເອົາແບບສະໄຕຂອງໄມ້ພີ່ນ້ອງເອີຍ ລວດລາຍກໍຍັງຄືເກົ່າ. ທາງໃນນີ້ກໍຊິເຫັນເສົາໄມ້ແດງເຮົາຄືເກົ່າພີ່ນ້ອງເອີຍ. ຂໍອະນຸຍາດເຂົ້າເດີເນາະ ເພາະວ່າບ່າວໂກ້ເພິ່ນນອນຢູ່ທາງໃນພີ່ນ້ອງເອີຍ. ໄຖກ່ອນ. ມາຂ້າງນີ້ເນາະ. ທາງນີ້ກະຄືກັນພີ່ນ້ອງເອີຍ ທາງນີ້ກະຊິໃສ່ໜ້າຕ່າງເນາະພີ່ນ້ອງເນາະ ຫຼືວ່າປ່ອງຢ້ຽມແຫຼະ ຂ້າງເບິ່ງນີ້ ທາງນີ້ກະໃສ່ຄືກັນ. ມາທາງຂ້າງເບື້ອງຕູ້ຄຳ ເຮືອນຕູ້ຄຳພີ້ເຮົາກະຊິໃສ່ພີ່ນ້ອງເອີຍ ແຕ່ວ່າອັນນີ້ໃສ່ເປັນແມັດ 20 ເນາະ. ບ່ອນໃດສູງເຮົາກໍຊິໃສ່ເປັນແມັດ 50 ພີ່ນ້ອງ ແລ້ວຊິໄປປ່ຽນເອົາແມັດ 50 ປ່ຽນເອົາແມັດ 20 ພີ່ນ້ອງເອີຍ. ຈັກແມ່ບິງເນາະ ຈັກເອົາໄວ້ບັດຟ້າລົງຝົນຕົກພີ່ນ້ອງເອີຍ ມືດຟ້າມືດຝົນ ຟືນໄຟດັບ ກໍພໍໄດ້ມີຈັກເນາະ ຈັກປັ່ນໄຟ. ຄັກແລ້ວບາດນີ້ເນາະ ເວລາຝົນມານີ້ມັນສາດ ເຫັນບໍ່ພີ່ນ້ອງ? ສັງເກດເບິ່ງ ຕອນນັ້ນເຮົາທາສີເນາະພີ່ນ້ອງ ເຮົາໃຫ້ຊ່າງເພິ່ນທາສີ ບັດນີ້ຫັ້ນຝົນຕົກ ເຫັນບໍ່ ສາດເຂົ້າມານີ້ ສີລອກເບິດພີ່ນ້ອງເອີຍ. ກໍເລີຍວ່າປ່ຽນແຜນໃໝ່ ບັດນີ້ເຮົາກໍຄືຊິບໍ່ໄດ້ປຽກລະພີ່ນ້ອງເອີຍ. ຝົນມາແຮງ ເພາະວ່າຝົນນີ້ເຮົາບໍ່ຮູ້ດອກພີ່ນ້ອງວ່າຊິຕົກຄ່ອຍແຮງສ່ຳໃດເນາະ ຄັນວ່າມາບາດໃດກໍປຽກເບິດຕະລຸ່ມຕະລ່າງນີ້ນະ. ເອົາ ມາເບິ່ງນຳກັນເນາະພີ່ນ້ອງເນາະ ຂ້າງນີ້ກໍຄືກັນ ຊິບໍ່ໄດ້ປິດເລີຍເນາະ. ອັນນີ້ກໍຄືເຫັນເສົາລູກກົງ ຫຼືວ່າລູກຕິ່ງພີ່ນ້ອງເອີຍ ລູກຕິ່ງໂຊຄືເກົ່າ ແຕ່ອາດຈະມີແບບໃດແບບໜຶ່ງນີ້ແຫຼະ ຊ່າງເພິ່ນເນາະ ເພິ່ນອາດຈະເຮັດຂອງເພິ່ນນັ້ນແຫຼະພີ່ນ້ອງເອີຍ. ເອົາກໍມີອັດກ່ອນເດີ. ໄປພີ່ນ້ອງເອີຍ. ວົງ ຄົນຂຶ້ນມາແລ້ວເນາະບາດນີ້. ບັງວົງກົບ. ບັດຕອນຫັ້ນຕອນບານນີ້ ເຮົາກໍຊິຊື້ແບບນີ້ພີ່ນ້ອງເອີຍ. ອັນນີ້ບໍ່ອອກເລີຍເດ້ນີ້ ຈັກສີອີ່ຫຍັງອັນນີ້ຮະ. ເພາະວ່າໂຕນັ້ນກໍແຕກເນາະ ແຕກຕັ້ງແຕ່ຊ່ວງລົມພຸ້ນແຫຼະພີ່ນ້ອງເອີຍ. ມື້ນີ້ຊ່າງມາເຮັດວຽກເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ອີກເດີພີ່ນ້ອງເອີຍ ດຳເນີນການຕໍ່ເນາະ. ຫຼັງຈາກວ່າແລ້ວ ເຮົາກໍມາດຳເນີນການຕໍ່ນີ້ອີກ. ລອງຕັ້ງເບິ່ງດູໃຫ້ລົດ ເຫຼັກຫະ ບໍ່ ເຫຼັກຫັ້ນແຫຼະ ສົມມຸດນະ. ເອີ ແບບນັ້ນເລີຍບໍ່? ເອີ ຕັ້ງແຄ່ນີ້ແຫຼະ. ເອີ ຂ້າງນີ້ໄດ້ປ່ອງໜຶ່ງເນາະ. ຂ້າງນີ້ປ່ອງໜຶ່ງ. ໂດຍ. ເວລາທາງໃນເຮົາແອບ ເຮົາແອບໄປຮອດຕົວນີ້ນີ້. ໂດຍ ໂດຍ. ຕາມແມ່ເພິ່ນເວົ້າເນາະ. ໂດຍ. ບັດແລ້ວ ບັດທາງນອກເຮົາມາແອບຕົວນີ້ຂຶ້ນໄປບາດນີ້ ແອບຂ້າງນີ້ຂຶ້ນໄປ ໃຫ້ເຫັນເຫຼັກຕົວນີ້ ໃຫ້ເຫັນເຫຼັກ. ໂດຍ. ຄືແອບແຕ່ຄາອັນວົງກົບນີ້ເນາະ. ແມ່ນ ທາງນອກແອບ ຕີນວົງກົບ ຂຶ້ນໄປ. ເອີ ຕີນວົງກົບຂຶ້ນໄປ ຄືທາງລຸ່ມນີ້ເຮົາປະໂລ່ງເຫັນລູກຕິ່ງຄືເກົ່າ. ແມ່ນ ແອບແຕ່ທາງໃນ. ໂດຍ. ແຕ່ທາງໃນເຮົາແນມບໍ່ເຫັນ ແຕ່ທາງນອກແນມເຂົ້າມາເຫັນ. ໂດຍ ໂດຍ ແອບແຕ່ທາງໃນ. ໂດຍ. ທາງນອກແມ່ນແນມມາເຫັນ. ແມ່ນ ເພິ່ນຢາກໃຫ້ໂຊລູກຕິ່ງເພິ່ນ. ແມ່ນຫັ້ນແຫຼະເນາະ ແນມມາກໍໃຫ້ເຫັນລູກຕິ່ງດຳຄືເກົ່າ. ນີ້ດຽວຈະໄປຊື້ສີມາໃຫ້ເດີ. ໂດຍ. ຈະໄປຈອດໄດ້ທີ່ທາສີ ຄືເກົ່າຫັ້ນບໍ່? ດຳເງົາຄືເກົ່າເນາະ. ແມ່ນ ດຳຕົວເກົ່າຫັ້ນແຫຼະ ເພາະວ່າຕົວເກົ່າມັນເລີຍປ່ອງນ້ອຍປ່ອງໜຶ່ງ ປ່ອງນ້ອຍປ່ອງໜຶ່ງ ກໍເຮົາຊື້ອີກປ່ອງນ້ອຍປ່ອງໜຶ່ງ ແລ້ວກໍໄປຊື້ນ້ຳມັນນັ້ນແຫຼະ ຊື້ທິນເນີນະມາ. ໂດຍ. ມາສອງຄົນເນາະ ຫຼືວ່າຊິມາບໍ່ທີມງານນີ້ ຫຼືວ່າສອງຄົນນີ້ບໍ່? ໂອ້ຍ ສ່ຳເກົ່າເລີຍ. ສ່ຳເກົ່າ. ຕົວນີ້ມັນຊິໄດ້ເຮັດຮ້ານແນວຂ້າງນອກໄດ້ຕົວນີ້. ຂ້າງນີ້ຫັ້ນສາມບໍ່? ສາມ. ສາມ ຂ້າງນີ້ສາມ ພີ່ນ້ອງເອີຍ ທາງຫັ້ນໜຶ່ງເນາະ ອັນນີ້ສາມ ນີ້ກໍສາມຄືກັນ ພໍດີ 11 ນະ ໄດ້ຊື້ຕື່ມອີກອັນໜຶ່ງ. ທາງໃນນີ້ແອ້ມ ແຕ່ວ່າຈົ່ງທາງນອກ ເອົາໄວ້ເປັນລູກຕິ່ງໂຊ. ແອ້ມຢັນມັນນີ້ເອົາເນາະ. ເອົາໄວ້ງາມກວ່າ. ແອ້ມຢັນນຳ ບໍ່ໃຫ້ມັນອັນນັ້ນ. ແອ້ມທາງນີ້ ເອົາທາງນີ້ອອກນອກ ເຂົາວ່າ ດ້ານໄມ້ອອກນອກ ອອກໄປນີ້. ໂດຍ ແຕ່ຍັງເຫັນເນາະ ເສົານີ້ເນາະ ອ້າຍ. ເສົາຕົວນີ້. ເອີ ເຫັນເນາະ ທາງໃນນີ້ເນາະ. ທາງໃນເຫັນຢູ່. ເອີ. ເພາະວ່າວົງກົບເຮົາຊິໄດ້ຕັ້ງແມະມັນນີ້ໄດ້ນີ້ ຊິຕັ້ງແມະເສົານີ້ຂຶ້ນມາໄດ້ວົງກົບນະ. ປະມານກວ້າງສ່ຳໃດຫະ? ນີ້ ຮອດປະມານນີ້ແຫຼະນີ້. ເອີ. ຮູມັນກໍຊິເຫຼືອປະມານນີ້ແຫຼະ ຮູມັນ ຮູຂຶ້ນເຂົ້າມານີ້. ໄດ້ແລ້ວສ່ຳນັ້ນກັນເນາະ. ໄດ້ຢູ່ ຂ່າວດົມຢູ່ 50 60 ເຊັນ 70 ປາຍເຊັນ ເກືອບ 80. ໂດຍ ເພາະວ່າວົງເຮົາຊື້ມານີ້ 80. ແມ່ນ. ບໍ່ມີຄົນອ້ວນປານໃດດອກ. ເພາະວ່າເຄື່ອງຕູ້ ປະເພດຕູ້ຕຽງເຮົາຂຶ້ນເມືອມ້ຽນເບິດແລ້ວເດ້. ໂດຍ ຄືຊິບໍ່ໄດ້ຊື້ຫຍັງເພີ່ມດອກ. ຄັນຊື້ກະລົດເຂົາມາຈອດນີ້ກະຈັກຊິເອົາຂຶ້ນທາງໃດ. ເອີ ຄືບໍ່ໄດ້ແລ້ວ ຖ້າແອ້ມນະ. ອ່ະ ເຮົາລົງກ່ອນ. ທາງລຸ່ມນີ້ແລ້ວແລ້ວພີ່ນ້ອງເອີຍ ສະດວກສະບາຍ ບາດນີ້ກວ້າງຂວາງຄັກ. ເວລາຝົນຕົກຝົນລິນກະສະດວກສະບາຍພີ່ນ້ອງເອີຍ. ຕູ້ນີ້ນອນເຕົາຖ່ານແລ້ວ ມິດຊອຍມ້ອຍຢູ່. ຄັນຊ່າງບໍ່ມານີ້ກໍງຽບແຫຼະພີ່ນ້ອງເອີຍ ເພາະວ່າ ອັນ ເພິ່ນເຮັດວຽກກາງຄືນເນາະ ບ່າວໂກ້ຫັ້ນລຸກມາ ອັນ ເຫັນເພິ່ນນັ່ງເຮັດວຽກໃນຕັ່ງນີ້ແຫຼະ ຄິດວ່າຊິເຮັດວຽກຢູ່ໃນຫ້ອງແອນະ ມັກບັນຍາກາດສົດໆ ເພິ່ນວ່າ. ເຂົ້າໄປເຮັດ ອັນ ມີແຕ່ນອນຢ່າງດຽວພີ່ນ້ອງເອີຍ ໃນຫ້ອງແອຫັ້ນ ກາງເວັນຫັ້ນມີແຕ່ເຮັດວຽກຢູ່ແຕ່ກະລ່າງເນາະ ເຮັດໃນຄອມ. ອ້າວເນາະ ເຮັດໃນຄອມກໍຕ້ອງໃຊ້ສະມາທິພີ່ນ້ອງເອີຍ. ບ່າວພາມີກໍຕ້ອງໃຊ້ຄຳເວົ້າເປັນຫຼັກເນາະ ເວລາເຮົາຖ່າຍຄລິບ ຄືແບບຊີ້ແຫຼະພີ່ນ້ອງ ເຮົາຕ້ອງເວົ້າຫຼາຍທີ່ສຸດເນາະ ເພາະວ່າເຮົາຢາກໃຫ້ຄລິບຍາວຫັ້ນນະ. ຈັ່ງໃດກະຝາກເບິ່ງໃຫ້ນີ້ຄືເກົ່ານີ້ເດີພີ່ນ້ອງເອີຍ. ມາເບິ່ງນຳຊ່າງຄືເກົ່ານີ້ແຫຼະ ເຮົາກະ ເຫຼັກນີ້ກໍຂຶ້ນໄດ໋ ລາຄານີ້ຮະ. ບໍ່ແມ່ນຂຶ້ນ ມັນໜາກວ່າເກົ່າຕິ. ໜາກວ່າເກົ່າບໍ? ແມ່ນ ໜາໄດ໋ ໂຕນີ້ມັນແຕກ. ບໍ່ແມ່ນມັນຂຶ້ນນະ ສ່ຳເກົ່າຢູ່ ແຕ່ເຫຼັກ ຄວາມເຫຼັກ ຄວາມໜາມັນໜາກວ່າເກົ່າ. ຄັນທີ່ເວົ້າກໍດີສຸດເນາະ ເຫຼັກນີ້ໜາຄັກ ທົນທານ ກຸ້ມຕະຫຼອດພີ່ນ້ອງເອີຍ ເອົາໂຕດີໃຫ້ເລີຍ. ນີ້ເນາະ ຖ້າວ່າແລ້ວກໍຊິເປັນແບບໝູ່ໃຫ້ເພິ່ນນີ້ແຫຼະພີ່ນ້ອງເອີຍ ບານ 15 ເສັ້ນນັ້ນ 4 ລ້ານປາຍ. ເອີ ມັນເສັ້ນ 200,000 ປາຍເດ້ນີ້. ແມ່ນ 270,000 280,000 ໄວ້ນະ ໂຕນີ້ນະ. ເອົາໂຕດີໃຫ້ແມ່ເລີຍ ບໍ່ວ່າຄືເຮືອນ ຄືເຄື່ອງຂອງພີ່ນ້ອງເອີຍ ບ່າວພາມີໄປສັ່ງໃຫ້ແມ່ບິ້ງນີ້ ເອົາສ່ຳລາຄາເນາະ ເອົາສົມມາພາຄວນ ເອົາທີ່ວ່າມັນດີ. ຄັນຊິເວົ້າກໍ ເຮົາກໍຊິບໍ່ໄດ້ເອົາຫຼາຍເທື່ອຫັ້ນນະ ກັບເຮົາສັ່ງເຄື່ອງຂອງຫຍັງມາ ເຮົາກໍຊິສັ່ງມາ ບໍ່ພໍແລ້ວເຮົາຈັ່ງສັ່ງໃໝ່ພີ່ນ້ອງເອີຍ. ແຕ່ບາງຮ້ານນີ້ເຂົາກໍບໍ່ໃຫ້ປ່ຽນເດ້ ຄືເຄື່ອງຂອງເປັນເຫຼັກອີ່ຫຍັງນີ້ນະ ແຕ່ວ່ານີ້ເຮົາລຶ້ງກັບເພິ່ນເນາະ. ໄປພີ່ນ້ອງເອີຍ ຈັ່ງໃດຄລິບນີ້ກໍມາເບິ່ງນຳກັນເນາະ ຄວາມຄືບໜ້າວ່າຊິເປັນຈັ່ງໃດ. ເຮັດແບບໃໝ່ພີ່ນ້ອງເອີຍ ແອ້ມທາງໃນ ແຕ່ວ່າເຫັນເສົາ ເຫັນອັນເຫຼັກພີ່ນ້ອງເອີຍ ໂຊຄືເກົ່າເນາະ ເປັນລູກຕິ່ງໂຊ ລູກກົງໂຊຄືເກົ່າ. ໂດຍ ໄປ ຈັ່ງໃດຄລິບນີ້ກໍຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ກັບແມ່ທີ່ວ່າໃຫ້ລູກເບິ່ງວຽກເບິ່ງງານໃຫ້ຄືເກົ່າເນາະ. ໄປກ່ອນພີ່ນ້ອງເອີຍ ໄປຫາສົ່ງປາແດກກ່ອນເດີ ບາດນີ້ເນາະ ພົບພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.